ະບາຍດີທຸກໆຄົນ ໃຫ້ບ່າວແຫຼນະ ທຳຄລິບຕໍ່ໆ ມື້ທີສາມຂອງທີມງານເຮົາຢູ່ເທິງພູນະ ເພາະວ່າເຮົາຊິໄດ້ລົງເມືອບ້ານມັນ ເພາະວ່າເຄື່ອງໃຊ້ຂອງສອຍໄທເຮົາກໍເບິດ ຢ່າງເຊັ່ນກໍຄືແບັດສຳລອງໂທລະສັບ ຫຼືວ່າເຂົ້າກິນເນາະ. ເຮົາກໍຊິກິນເຂົ້າກິນນ້ຳ ແບ່ງຂອງໃຊ້ຂອງສອຍກັນເມືອນະ ຂອງກິນຂອງຢາກ ແລ້ວກໍເມືອທຽງນ້ອຍກໍຊິແບ່ງກັນເມືອແຫຼະ ເພາະວ່າບາງນາຍພານເພິ່ນມີລົດ ເພິ່ນກໍຊິໄດ້ຂີ່ລົດເມືອເນາະ ສ່ວນນາຍພານກັບພານທອງກໍຊິພາກັນຍ່າງລັດເອົານະ ຍ່າງລັດ ເພາະວ່າເຮົາຄານ້ອງໝາ ເຮົາເອົານ້ອງໝາເມືອນຳທຸກຄົນ. ໃຫ້ຄົນຫາກິນແດ່ເດີທຸກຄົນ ຝາກກົດໄລກົດແຊໃຫ້ບ່າວແຫຼແດ່ ພໍເປັນກຳລັງໃຈເຮັດຄລິບຕໍ່ໆໄປນະທຸກຄົນ. ຕຽມກິນເຂົ້າກິນນ້ຳນະທຸກຄົນ ກໍຊິໄດ້ເມືອບ້ານເຮົາ. ສ່ວນທີ່ນີ້ກະຂອງກິນທີ່ເຮົາເຮັດໄວ້ເມື່ອຄືນນີ້ນະທຸກຄົນ ທີ່ວ່າຍ່າງແຫ້ງ ກໍຊິມີໝູນ້ອຍໂຕໜຶ່ງ ແລ້ວກໍແລນແຫ້ງໂຕໜຶ່ງນະ ໂຕໃຫຍ່ ແຕ່ວ່ານ້ອງໝາເຮົາກັດຕາຍນະທຸກຄົນ. ເຮົາຊິໄດ້ມາແບ່ງຜູດແບ່ງນັ້ນ ພໍໄດ້ເມືອກິນຢູ່ເຮືອນ. ສ່ວນທາງນີ້ກະພານທອງເພິ່ນຕົ້ມເຄື່ອງໃນເດ້ ຕົ້ມເຄື່ອງໃນ ກິນເຂົ້າກິນນ້ຳແລ້ວຊິໄດ້ເດີນທາງກັບບ້ານໃນມື້ນີ້. ສ່ວນທາງນັ້ນຊິປີ້ງໄວ້ນຳເດ້ທຸກຄົນ ມັນປີ້ງຕັບມັນບໍ່ ຫຼືຈັ່ງໃດກໍຍັງບໍ່ຮູ້ເນາະ. ໄປ ຖ້າກິນເຂົ້າກິນນ້ຳແລ້ວຈັ່ງເດີນທາງທຸກຄົນ. ມາ ມາທຸກຄົນ ມາກິນເຂົ້າກິນນ້ຳເດ້ມື້ນີ້. ຕົ້ມເຄື່ອງໃນແລນກັບຕົ້ມເຄື່ອງໃນໝູເນາະ ແລ້ວກະແຈ່ວບີເພິ່ນເຮັດໄວ້. ກິນເຂົ້າກິນນ້ຳແລ້ວກະ ທີມງານເຮົາກະຊິໄດ້ລົງເມືອເດ້ມື້ນີ້ທຸກຄົນ. ສ່ວນພານແຫຼກັບພານທອງກະຊິໄດ້ຄົວເມືອນະ. ສ່ວນພານສັນຍາ ພານມອງກັບພານເດືອນ ແລ້ວກະພານອື່ນໆ ເພິ່ນກະຊິເອົາລົດຈັກເມືອນະ ເພາະວ່າລົດເພິ່ນມີຢູ່ເທິງ. ສ່ວນ ມາ ມາທຸກຄົນ ກິນນຳກັນມາທຸກຄົນ. ນີ້ ມາໄດ້ບໍ່ເດືອນນີ້ ຕົ້ມເຄື່ອງໃນໝູ ແລ້ວກະປີ້ງໝູນະທຸກຄົນ. ກິນແລ້ວເຮົາກໍຊິໄດ້ແຍກຍ້າຍກັນ ແບ່ງຂອງກອງຂອງກິນ ແລ້ວກະເມືອບ້ານນະ. 30 ວິ ຜູ້ດຽວ. ຕອນນີ້ພານທອງເພິ່ນທາງທຳການແຍກຊິ້ນສ່ວນນະທຸກຄົນ ຊິແບ່ງກັນຂອງແຫ້ງເມືອກິນຢູ່ບ້ານນະທຸກຄົນ. ຊີ້ນຳ. ຕອນນີ້ພານທອງເພິ່ນກຳລັງຊິທຳການນະທຸກຄົນ ແບ່ງຊີ້ນແລນກັບຊີ້ນໝູນ້ອຍນະ. ເອົາ ທຸກຄົນ ຕອນນີ້ກະຄືເພິ່ນແບ່ງເປັນເຈັດຜູດແລ້ວກະປະມານນີ້ນະທຸກຄົນ ເພາະວ່າໃນການຊີວິດທີ່ເຮົາໃຊ້ຢູ່ເທິງພູນີ້ 3 ຄືນ 4 ມື້ນະ ຊິໄດ້ເຫຼືອສ່ຳນີ້ແຫຼະທຸກຄົນ ທີ່ວ່າໄດ້ເມືອເຮືອນນະ. ຢ່າງອື່ນກະມັນບໍ່ມີເນາະ ແລ້ວສ່ຳນີ້ລະເພິ່ນກັບແລນເປັນຢູ່ສອງໂຕນະທຸກຄົນ ຊິໄດ້ເມືອບ້ານນະ. ຕອນນີ້ກະຄືແບ່ງສັນເປັນຜູດກະ ເພິ່ນຊິໄດ້ເອົາຂອງໃຜຂອງມັນແຫຼະລົງເມືອບ້ານ. ເອົາ ບາດເຮົາກະຊິໄດ້ລ່ຳລາຖ້ຳ ໄດ້ເມືອເດ້ບາດ ລົງເມືອບ້ານເດ້. ວ່າຢູ່ອາໄສຢູ່ນີ້ກະສອງຄືນນະທຸກຄົນ ຢູ່ໃນຖ້ຳໂຕນີ້. ເຮົາອາໄສຢູ່ຖຽງນ້ອຍຫັ້ນຄືນໜຶ່ງ ລວມແລ້ວຢູ່ ນອນພູຢູ່ສາມຄືນນະທຸກຄົນ. ໄປ ເມືອບ້ານນຳກັນທຸກຄົນບາດນີ້. ເອົາ ທຸກຄົນ ຕອນນີ້ກະທີມງານເຮົາແຍກຍ້າຍກ່ອນລະ ຊິຍັງແຕ່ພານທອງກັບພານແຫຼະ ຊິໄປຄົວເລາະເມືອເນາະ. ເອົາ ທຸກຄົນ ຕອນນີ້ເຮົາກະຕຽມໂຕເມືອບ້ານເນາະທຸກຄົນ ກຳລັງອອກແຕ່ຖ້ຳເດີນທາງໄປຄົວເລາະເມືອເລີຍກັນນະ ກັບພານທອງສອງຄົນ ເພາະວ່າເຮົາເອົານ້ອງໝາເມືອ ເພາະວ່າທີມງານອີກຫ້າຄົນຫັ້ນ ເພິ່ນຂີ່ລົດຈັກມາເນາະ ເພິ່ນກໍຊິເອົາລົດຈັກເມືອ. ສ່ວນນາຍພານສອງຄົນກໍຊິພາກັນຄົວເມືອເລື້ອຍໆ ຈັ່ງເລາະເບິ່ງວ່າໝານບໍ່ໝານເບິ່ງ. ນາຍພານຄົນອື່ນເພິ່ນມີລົດຈັກນະ ເພິ່ນກໍໄປເອົາລົດຈັກເມືອອັນເນາະ. ສ່ວນນາຍພານກັບພານທອງສອງຄົນກໍຊິພານ້ອງໝາ ເພາະວ່ານາຍພານເອົານ້ອງໝາມານະ ກໍຊິຂີ່ລົດເມືອກໍເມືອລຳບາກນະ ກໍຊິເອົາລົດເມືອນຳເພິ່ນ ກໍເລີຍວ່າຕັດສິນໃຈວ່າພາກັນຄົວເມືອນະທຸກຄົນ. ນີ້ນະທຸກຄົນ ໂຕແລ່ນຢູ່ປະມານນັ້ນນະທຸກຄົນ ຫວ່າງງ່າໄມ້ຕາຍນະ. ອັນນີ້ຂຶ້ນໄປແລ້ວທຸກຄົນ ຂຶ້ນ ເຮົາຖ້າຂອງວ່າຕົ້ນມັນຂຶ້ນກໍມີແຕ່ໜາມນະ ຖ້າວ່າເຮົາຄ້ອງບໍ່ເຖິງກໍຄືຊິໄດ້ເອົາປືນຍິງເອົານະທຸກຄົນ. ໄປລຸ້ນນຳກັນວ່າເຮົາຊິຄ້ອງໄດ້ບໍ່ໄດ້ເນາະ. ຕອນນີ້ພັນທອງເພິ່ນກຳລັງເຮັດບ່ວງໃຫ້ນາຍພານ. ເອົາ ທຸກຄົນ ຕົກລົງວ່າເຮົາບໍ່ສາມາດຄ້ອງໄດ້ນະ ເພາະວ່າໄມ້ເຮົາກໍບໍ່ເຖິງ ຊິຂຶ້ນ ຂຶ້ນບໍ່ໄດ້ ເພາະວ່າມີແຕ່ໜາມຫຼາຍ ກໍຈຳເປັນຕ້ອງຍິງເນາະທຸກຄົນ. ຂຶ້ນພຸ້ນ ຂຶ້ນງານ້ອຍເຮີ້ຍ ເຫັນບໍ່ງານ້ອຍຫັ້ນ ງານ້ອຍ ຖ້າມັນໄຕ່ໄປງານ້ອຍກໍຂຶ້ນຄ້ອງເອົາ. ທຸກຄົນ ຕອນນີ້ກະພັນທອງເພິ່ນຊິຂຶ້ນນະ ສ່ວນນາຍພານຍິງຫວ່າງຢານີ້ກະ ຕອນນີ້ເພິ່ນກໍທຳການເປັນວ່າຂຶ້ນທີ່ຮຽບຮ້ອຍນະ ແຕ່ວ່າຍັງທັນ ຄືນາຍພານສົ່ງໄມ້ບ່ວງຄ້ອງໃຫ້ເພິ່ນເປັນທີ່ຮຽບຮ້ອຍນະທຸກຄົນ. ນີ້ໄມ້ກໍເຖິງພໍດີ ແຕ່ວ່າເພິ່ນຊິຄ້ອງແລ່ນເຖິງຫຼືບໍ່ເຖິງກໍອີກເຫດຜົນໜຶ່ງເນາະທຸກຄົນ. ຕອນນີ້ກໍຄືເພິ່ນຕຽມຊິຄ້ອງແລ້ວນະ. ໂອເຄ ໂອເຄ ກໍຄືວ່າພັນທອງເພິ່ນແຍ່ນະ ເພິ່ນຄ້ອງບໍ່ໄດ້ ຕົກ ມັນໂດດລົງມາ ນາຍພານໄລ່ຄຸບກັບໝາ ນາຍພານກໍຄຸບໄດ້ນະທຸກຄົນ ຄຸບໄດ້ ໝາກໍເລີຍດຶງຂຶ້ນ ຫວິດໝາ ພໍດີໝາໂດດຂົບຖືກຕີນນົມນາຍພານເນາະ ໝາຂົບ. ດຽວໃສ່ຄາມກ່ອນທຸກຄົນ ນີ້ທຸກຄົນ ນີ້ຄືສ່ວນຮອຍໝາຂົບເນາະ ຊິປະມານນີ້ແຫຼະທຸກຄົນ. ແຕ່ວ່ານາຍພານຈັບແລ່ນໄດ້ກ່ອນນະ ໝາມັນໂດດມາໃສ່ ຍົກຂຶ້ນບໍ່ທັນນະທຸກຄົນ. ປະມານນີ້ ກະເຈັບຈັກໜ່ອຍທຸກຄົນ ແຕ່ວ່າມັນເຂົ້າບໍ່ເລິກນະ. ເອົາ ທຸກຄົນ ຖືວ່າເຮົາໝານເປັນແຕ້ມແລກນະທຸກຄົນ ຕັ້ງແຕ່ພາກຈາກທີມງານມາ ໝານນະທຸກຄົນ ກໍບໍ່ໃຫຍ່ ປະມານ 4-5 ຂີດເນາະ ໂຕໜຶ່ງ. ໄປ ໄປລຸ້ນກັນຕໍ່ອີກທຸກຄົນວ່າ ໂຕນີ້ເຮົາມາພໍ້ແລ່ນກັບກົກໄມ້ນະ ສອງໂຕນະທຸກຄົນ. ນີ້ໂຕໜຶ່ງ ແລ້ວກໍຢູ່ເທິງອີກໂຕໜຶ່ງຫັ້ນເດ ນີ້ທຸກຄົນ. ນັ້ນພານຊິຄ້ອງເອົາ ຄ້ອງເອົາມາລ້ຽງນະ ໂຕເມື່ອວານມັນໄປ ແລ່ນໜ້ອຍສອງໂຕຫັ້ນ. ທີແລກນາຍພານວ່າຊິຄ້ອງເມືອລ້ຽງນະ ແຕ່ບາດນີ້ມັນຂຶ້ນສູງ ໂຕມັນກໍນ້ອຍ ເລີຍປ່ອຍມັນຊະ. ຕອນເຮົາມາກໍຮອດທ້ອງຖຽງ ຖຽງນານ້ອຍນະທຸກຄົນ. ບໍ່ຮູ້ວ່າພວກພານມອງເພິ່ນເມືອຫຼືຈັ່ງໃດທຸກຄົນ ຫຼືວ່າຍັງຢູ່ນະ. ສ່ວນນາຍພານທີ່ຍ່າງມາກະຍັງບໍ່ມານະ ໄດ້ທໍ່ແລ່ນໂຕດຽວເທົ່ານັ້ນ ແລ່ນໜ້ອຍໂຕໜຶ່ງທຸກຄົນ. ໂອ້ ເມື່ອຍແຮງ ຮ້ອນກໍຮ້ອນມື້ນີ້ ຮ້ອນແຮງມື້ນີ້. ໄປ ເອົາ ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳ ກິນກາຟົງກາເຟແລ້ວ ກະຊິເດີນທາງກັບບ້ານນະທຸກຄົນ ຈາກຖຽງນ້ອຍອັນນັ້ນ ບ່າວຮຽງ. ສ່ວນພານຈິດພານກຸ້ງເພິ່ນມາ ເພິ່ນກໍໝານໝູນະ ແຕ່ວ່າເພິ່ນເມືອກ່ອນນະເນາະ ເພິ່ນມາ ເພິ່ນເມືອແລ້ວກໍໄປເດີນທາງເມືອ. ນີ້ກໍຄືຂົວຂ້າມຮ່ອງຖຽງ ກໍຊິສູງເຕີບຢູ່ທຸກຄົນ. ເພິ່ນມາເຮັດຮາວໄວ້ນັ້ນ ເພື່ອກັນຕົກກັນຫຍັງ ເທື່ອນ້ຳມາເນາະ. ແລະທຸກຄົນ ຫຼັງຈາກທີ່ເຮົາຍ່າງມາໄດ້ໄກພໍສົມຄວນຈາກຖຽງນານ້ອຍເນາະ ບາດນີ້ກໍຟ້າຝົນກໍຄຶ້ມມາເດ້ທຸກຄົນ. ເຮົາຕ້ອງເລັ່ງຍ່າງນະທຸກຄົນ ເພື່ອໄດ້ຂ້າມນ້ຳແມ່ໃຫຍ່ຄືລະຫັງເນາະ. ສາມາດທີ່ວ່າຊິຂ້າມຫ້ວຍໄດ້ນະ ແຕ່ມັນເສຍເວລາ ເພາະເຂົ້າເຮົາເບິດ. ເຮົາຕ້ອງເລັ່ງຂ້າມຫ້ວຍລະຫັງໃຫ້ໄດ້ກ່ອນ. ຖ້າຝົນຕົກຈັ່ງວ່າກັນ. ຫາຕອກຫັກເປັນລົມເປັນຝົນມານີ້ລົງ ມັນບໍ່ມີບ່ອນເພິ່ງອາໄສເນາະທຸກຄົນ. ມານຳກັນ ລຸ້ນນຳກັນວ່າຝົນມັນຊິຕົກບໍ່ ຫຼືວ່າ ເອົ້າ ທຸກຄົນ ຕອນນີ້ກໍໄດ້ພາມາຮອດລະຫັງໃຫຍ່ເປັນທີ່ຮຽບຮ້ອຍເນາະ. ກໍຄືວ່າດີໃຈຫຼາຍເຕີບ ຝົນບໍ່ທັນລະຕົກນະທຸກຄົນ. ຝົນນີ້ບໍ່ທັນລະຕົກນະ. ເຮົາກິນນ້ຳກິນຫຍັງ ເຮົາກໍຊິຟ້າວຂຶ້ນ ຢ້ານຝົນຕົກນະທຸກຄົນ. ທຸກຄົນ ຕອນນີ້ເຮົາກໍມາຮອດລະຫັງໃຫຍ່ນະ ມາກິນນ້ຳຄຳ. ນີ້ ໃສຂະໜາດທຸກຄົນ. ໃນລະຫວ່າງທີ່ຂຶ້ນພູນີ້ 3 ຄືນ 4 ມື້ ກະມື້ນີ້ແຫຼະທຸກຄົນໄດ້ກິນນ້ຳດີເນາະ. ຫັ້ນກະກິນແຕ່ນ້ຳຂີ້ຝຸ່ນກັບນ້ຳໃບໄມ້ຂຽວ ໂອ້ ກິນບໍ່ໃຫ້ເວົ້າ ມີແຮງຫຼາຍເຕີບໄປກິນຕົວນີ້. ໂອ້ ແຊບຂະໜາດທຸກຄົນ ສົ້ມໆ. ເອົາ ທຸກຄົນ ຕອນນີ້ກໍກິນນ້ຳເປັນທີ່ຮຽບຮ້ອຍ ແຕ່ວ່າບໍ່ທັນລະຂຶ້ນຈາກຫ້ວຍນະທຸກຄົນ. ຝົນກໍເລີ່ມຕົກລົງມາອີກແລ້ວທຸກຄົນເອີຍ. ໂອ້ຍ ສົງໄສປຽກ ບໍ່ທັນລະໄປຮອດໃສຢູ່ມື້ນີ້. ແຕ່ກໍຍັງດີຢ່າງໜຶ່ງນະທຸກຄົນ ເພາະວ່າເຮົາໄດ້ຂ້າມຫ້ວຍລະຫັງໄດ້. ວ່າແຕ່ກໍມີແຕ່ໃນດົງນະ ຢ້ານແຕ່ໄມ້ຫັ້ນແຫຼະຢູ່ດົງ. ທຸກຄົນ ຕອນເຮົາກະຍ່າງມາຮອດດົງໝາກອຶ ຍ້ອນວ່າເລັ່ງເນາະ ຢ້ານຟ້າຝົນຕົກ ແຕ່ກໍດ້ວຍບຸນນະ ຝົນ ຝົນບໍ່ຕົກ ແຕ່ວ່ານາຍພານກໍຍ່າງກັບພານທອງສອງຄົນນັ້ນນະ ເພາະວ່າພານອື່ນເພິ່ນກໍເອົາລົດຈັກລົງ. ມາຮອດນີ້ກໍມາເກັບໝາກຕອງຈັກໜ່ອຍທຸກຄົນ ພໍໄດ້ກິນນຳທາງ ເມື່ອຍຈາກເຮົາເຈົ້າ ມາກິນໝາກຕອງຈັກໜ່ອຍ. ແຕ່ວ່າຍັງດີ ແຕ່ວ່າທຸກຄົນ ເຮົາຍ່າງເຂົ້າປ່າດົງບະອຶມາ ມາພໍ້ໝາກຄໍແລນນະທຸກຄົນ ດົກຢູ່ນະ. ຈັກສົມຈັກຫວານ ນາຍພານຊິໄປເບິ່ງ ຖ້າເອົາໄດ້ກໍຊິເອົາມາກິນນະທຸກຄົນ. ຄົນ ຕອນນີ້ກະມາຫາເຫງົາເປັນທີ່ຮຽບຮ້ອຍເນາະ ເຮົາກໍຊິເອົາລົງມາເກັບ ພໍໄດ້ເມືອຝາກລູກຝາກຫຼານ ເອົາລູກຝາກເມຍ ແລ້ວຝາກເຈົ້າຂອງນີ້ແຫຼະ ຫິວນີ້ແຫຼະທຸກຄົນ. ໂອ້ຍ ມາເມື່ອຍໆ ມາພໍ້ນີ້ກໍມີແຮງຫຼາຍເຕີບເດ້ທຸກຄົນ. ໄປ ຂໍເກັບ ຂໍເວລານອກເກັບໝາກໄມ້ກ່ອນໃສ່ກະສອບ. ເອົາທຸກຄົນ ໂຕນີ້ກໍໄດ້ມາສ່ຳນີ້ນະ ປະມານໂລໜຶ່ງ ເອົາມາຝາກລູກສາວຢູ່ບ້ານທຸກຄົນ. ຫຼັງຈາກໄດ້ໝາກຮຽບຮ້ອຍ ເຮົາກະເດີນທາງອອກຈາກປ່າເມືອບັດນີ້ທຸກຄົນເອີຍ ເຂົ້າເມືອບ້ານເມືອອັນນະເຮົາແລ້ວບັດນີ້. ໄປ ແຕ່ມັນກໍມີສອງຕົ້ນເດ້ທຸກຄົນ ໝາກຄໍແລນຕົ້ນນີ້ກະ ແຕ່ວ່າມັນຊິໃຫຍ່ກວ່າຕົ້ນນັ້ນ ດົກຄືກັນ ຫວານຄືກັນທຸກຄົນ. ນີ້ ຕົ້ນໂຕນີ້ ໝາກນີ້ກໍດົກ. ທຸກຄົນ ຕອນນີ້ເຮົາກະມາຮອດຫຼັງພູເປັນທີ່ຮຽບຮ້ອຍນະທຸກຄົນ. ຄືເຮົາລົງໄປນີ້ກະຮອດບ້ານລະບັດນີ້ ປອດໄພ ຝົນກໍບໍ່ຕົກທຸກຄົນ. ແຕ່ວ່ານ້ຳນາຍພານກໍຖືມານະ ເພາະວ່ານ້ຳທີ່ມັນໃສ ຖືວ່າຖືມາໄກພໍສົມຄວນ ໄປກິນຢ້ານຝົນຕົກແດ່ນະທຸກຄົນ. ແລ້ວກໍໄດ້ຂອງຝາກມາໃຫ້ລູກສາວນຳ ຊິເປັນໝາກໄມ້ກັບແລ່ນນ້ອຍ. ນີ້ ຍ່າງນຳທາງນະ ຄືວ່າເຮົາຊິລົງເມືອບ້ານ ໄດ້ໝາກໄມ້ມາຝາກລູກສາວກັບແລ່ນນ້ອຍ ໃຫ້ລູກສາວລ້ຽງທຸກຄົນ. ໄປທຸກຄົນ ບາດນີ້ເມືອ ລົງຈາກຫຼັງພູທຸກຄົນ ເມືອບ້ານ ກັບສູ່ບ້ານ. ຕອນນີ້ກະມານີ້ເຮົາເລັ່ງຟ້າວນະທຸກຄົນ ປະມານຢູ່ເກືອບ 4 ໂມງນະທຸກຄົນ. ເຮົາຍ່າງຈາກພຸ້ນມາກະໄລ່ສະເລ່ຍວ່າ 12 ໂມງ 4 ໂມງ 4 ຊົ່ວໂມງນະທຸກຄົນຍ່າງ. ເຮົາກະບໍ່ຄ່ອຍໄດ້ພັກນະທຸກຄົນ ວ່າຢ້ານຝົນຕົກ. ຕອນນີ້ກະຢູ່ຖ້ຳແອຮຽບຮ້ອຍນະທຸກຄົນ ຫຼັງພູຄຳເຕີຍ. ໄປ ເອົາທຸກຄົນ ຕອນນີ້ເຮົາກໍລົງມາຈາກພູເປັນທີ່ຮຽບຮ້ອຍນະທຸກຄົນ ຮອດຕີນພູລະບາດນີ້. ໂອ້ຍ ມີແຮງແລ້ວທຸກຄົນ ຊິໄດ້ຂີ່ລົດເມືອແລ້ວ ເພາະວ່າພານທອງເພິ່ນເອົາລົດມານະທຸກຄົນ. ທຸກຄົນ ຕອນນີ້ກໍຄືວ່າມາເຫັນຮາກຢານະ ເປັນຮາກເອັນດອນນະທຸກຄົນ ວ່າເອົາໄປບອງເຫຼົ້າ ຫຼືວ່າໄປໃສ່ຜີໃສ່ບາດເນາະ ເພິ່ນຝົນທາເອົາ ເພິ່ນວ່າ ຊາໂບຮຳໂບຮານເພິ່ນເວົ້ານະ. ເອົາທຸກຄົນ ຕອນນີ້ເຮົາກໍຊິມາຂຸດເອົາຮາກເອັນດອນ ຫຼືຮາກປາໄຫຼເຜືອກທີ່ເຂົາເອີ້ນກັນເນາະ ເພິ່ນວ່າເປັນຢາດີເດ້ ຫຼາຍຄົນກໍຫຼາຍວ່າເນາະ. ແຕ່ວ່າຮາກເຫັນຕົ້ນແນວນີ້ຫັ້ນ ໂອ້ຍ ບໍ່ເທົ່ານັ້ນເລິກເດ້ທຸກຄົນ ອັນນີ້ຫັ້ນເປັນແຂນພຸ້ນເດ້ນີ້. ເພິ່ນວ່າດີປວດຫຼັງປວດແອວ ເພິ່ນວ່າ ບາງຄົນ ຫຼາຍຄົນກໍຫຼາຍວ່າ ຫຼາຍອາຈານກໍຫຼາຍເວົ້າ ແຕ່ວ່າເຄີຍເຫັນແທ້ໆ ກໍຄືວ່າເອົາໄປທາຜີຫັ້ນເຊົາເນາະທຸກຄົນ ເປັນຕຸ່ມເປັນຜີຫັ້ນ ເຮົາໃສ່ກໍເຊົາໄດ໋. ແຕ່ວ່າຢ່າງອື່ນກໍນາຍພານບໍ່ເຄີຍ ແຕ່ກໍເຄີຍແຕ່ວ່າຂຸດນີ້ແຫຼະ ມັນເລິກ ບໍ່ສົມຕົ້ນນ້ອຍໆ ແຕ່ວ່າ ໂອ້ ເລິກ ຮາກໃຫຍ່ເນາະ ຕົວຂຸດ. ມັນຄາຫີນນະພຸ້ນ ແຕ່ຮາກນີ້ຍັງລົງເດ້ພຸ້ນ. ໂອ້ຍ ຂາດທຸກຄົນເອີຍ. ນີ້ນະທຸກຄົນ ຊິປະມານນີ້ລະທຸກຄົນ. ທາງເທິງຕົ້ນນ້ອຍໆ ແຕ່ວ່າຮາກມັນຊິໃຫຍ່ນະທຸກຄົນ. ຮາກອັນນີ້ ຮາກເອັນດອນເພິ່ນວ່ານີ້ນະ ເພິ່ນກໍຊິເອົາໄປບອງເຫຼົ້າ ຫຼືວ່າເກັບໄວ້ທາຜີທາຕຸ່ມເນາະ. ເອົາທຸກຄົນ ຕອນນີ້ກະນາຍພານມາຮອດທາງເຂົ້າບ້ານຄຳເຕີຍເປັນທີ່ຮຽບຮ້ອຍນະທຸກຄົນ. ຊິເຂົ້າສູ່ເຮືອນພານໃຫຍ່ ແລ້ວຊິໄປຖາມພານໃຫຍ່ວ່າເພິ່ນໄດ້ໝູຫັ້ນ ໂຕໃຫຍ່ຫຼືໂຕນ້ອຍເນາະ. ເພິ່ນໄດ້ໝູ ເພິ່ນລົງມາກ່ອນມື້ເຊົ້ານີ້ ເພາະວ່າເພິ່ນໄປສາມຄົນນະ ທີມງານເພິ່ນ ໃນທີມງານຄົນຫາກິນ ເພາະວ່າທາງນາຍພານຂຶ້ນກ່ອນ ເພິ່ນຄາວຽກນະທຸກຄົນ. ໄປຖາມເພິ່ນລອງເບິ່ງຢູ່ບ້ານ. ຈະໄດ້ພານໃຫຍ່ຂຶ້ນໄປຮອດໃສ? ຈະຂຶ້ນໄປ ເຮົາຮອດແຕ່ຖຽງຫັ້ນແຫຼະ ໄປໝານແລ້ວກໍລົງມາ. ບໍ່ໄດ້ຖືວໍບໍ່? ຄືວໍວາງບໍ່ໄດ້ຕອບ. ບໍ່ ເຮົາບໍ່ໄດ້ຖືວໍໃດ. ໄປໝານຢູ່ໃສລະເຮີ້ຍ? ໝານຢູ່ຕີນເລົ້າໂລດແລ້ວ. ຈັກຄົນໄປ? ໄປສາມຄົນກັບແມ່ທັບກຸ້ງ ແລ້ວກໍພານເຜິ້ງແດ່. ພໍດີໝານຫຍັງວະ. ໂອເຄ ເອີ 11 ໂມງ 11 ໂມງເຄິ່ງນີ້ແຫຼະ. ເອີ ແມ່ນ ເສຍກະບັງຂ້ອຍ. ໂອເຄ ໂອເຄ ຮອບໜ້າຈອງຄວາມທາງເຮີ້ຍນະ. ເອົາ ຂອງຝາກຂອງຕ້ອນນີ້. ເອີ ນີ້ ຂອບໃຈ ຂອບໃຈ. ໂອ້ ເອົາ ຂອບໃຈຫຼາຍໆ. ໂຕນີ້ຫັ້ນຝາກມາໃຫ້ຫົວໜ້າທີມເພິ່ນແດ່. ອີຫຍັງລະນີ້? ຊີ້ນສັນມັນ. ອໍ ຝາກມາໃຫ້ຫົວໜ້າທີມ. ໂອເຄ ໂອເຄ ເອົາ. ໃຫ້ທຸກຄົນ ນີ້ກໍຄືຊີ້ນທີ່ວ່າພານໃຫຍ່ເພິ່ນໝານນະ ມາເພິ່ນຝາກຂອງຕ້ອນນະ. ຂອງຕ້ອນ ມັນບໍ່ໃຫຍ່ ມັນກໍຫຼາຍຄົນນີ້ ເພາະວ່າປະມານ 40 ໂລ. ແບ່ງພີ່ແບ່ງນ້ອງແຄ່ນີ້ຫັ້ນແຫຼະ. ເພິ່ນເອງກໍຊິເຫຼືອໜ້ອຍດຽວດອກ ເພາະວ່າເພິ່ນແບ່ງໃນທີມງານພານແຫຼໄປກໍເຈັດຄົນ ເພິ່ນກໍແບ່ງມາອີກນີ້ ເພິ່ນກໍຊິເຫຼືອເນາະ. ເອົາ ພໍໄດ້ກິນ. ຄົນ ຕອນນີ້ເຮົາກໍເມືອໄດ້ ໄປອອກແຕ່ເຮືອນພານໃຫຍ່ຫັ້ນແຫຼະ ພານທອງເພິ່ນຂັບ. ມາລະຫວ່າງທາງນີ້ກະ ເຂົາເຈົ້າກໍເລີ່ມໄຖໄຮ່ໄຖນາແລ້ວ ຈະເບິດທຸກຄົນແລ້ວນະ ທາງນາແຄມທາງ ທາງເມືອບ້ານນະທຸກຄົນ. ແຕ່ວ່ານາຍພານເອງກໍບໍ່ທັນໄດ້ໄຖດອກ ຍັງຫຼາຍຄືກັນຢູ່. ວ່າເມືອນີ້ວ່າຊິກຸມໄຖໃຫ້ທັນພານໃຫຍ່ເພິ່ນຂຶ້ນຮອບໜ້າທຸກຄົນ. ເອົາ ທຸກຄົນ ນີ້ຄືທາງເມືອບ້ານເບົາແຫຼນະ ແຕ່ຖ້າວ່າຝົນຕົກຊ່ວງລະດູຝົນນີ້ກໍຄືວ່າອອກຍາກເຂົ້າຍາກນະທຸກຄົນ ເຂົ້າບ້ານອອກບ້ານ. ແຕ່ຕອນນີ້ຝົນຄືວ່າຍັງບໍ່ທັນໄດ້ຕົກ ທັນລະລິນເນາະ ມັນກໍໄວສະດວກສະບາຍຢູ່ທຸກ. ເອົາ ເອົາ ເສຍລົງໄປປ່າໄດ້ບັດນີ້ ໂອເຄ ຮອດທາງແວ່ລະ. ເອົາ ຂອບມຸກຂອບໃຈຫຼາຍໆ. ເອົາ ໂອກາດໜ້າພໍ້ກັນໃໝ່ເຮີ້ຍ. ໂອເຄ ໂອເຄ. ນັ້ນທຸກຄົນ ນີ້ຄືນາຂ້າງນາເບົາແຫຼນະ ເຂົ້າເພິ່ນກະຊິງາມປະມານນີ້ແຫຼະທຸກຄົນ. ສ່ວນນາເບົາແຫຼເອງຄົນລະພາກທາງກະບໍ່ທັນໄຖນາວຸດນະທຸກຄົນ ຍັງຄືເກົ່າວ່າລົງມາແຕ່ພູຮອບນີ້ແລ້ວເລີ່ມໄຖ ທາງລຸ່ມມັນໄຖແລ້ວເບິດລະ ຍັງແຕ່ຂອງເບົາແຫຼນະ. ໄປໃສ່ໄຟເດ້ ສາວຫຼ້ານີ້ມາຮັບນີ້. ສາວຫຼ້າຈະນອນນາບໍ່ນີ້ບໍ່? ບໍ່ ແບັດເບິດນີ້ເຫຼືອ 1 ເປີເຊັນ. ແບັດເບິດເຫຼືອ 1 ເປີເຊັນ ເຈົ້າບໍ່ໄດ້ສາກບໍ່ຊັ້ນ? ບໍ່ໄດ້ເມືອບ້ານ. ໂອ້ຍ ແລ້ວຫຍັງລະກິນ? ກິນເຫັດເຜາເບິດເລີຍ. ເຫັດເຜາເຈົ້າຄືບໍ່ຈົ່ງຂ້ອຍກິນນີ້? ເອີຍ ຍັງຫ່ຽວ. ໂອ້ຍ ເຈົ້ານີ້ບໍ່ຮັກຂ້ອຍແລ້ວເຈົ້ານີ້. ສ່ວນນີ້ຄືລູກສາວພານແຫຼນະ ເພິ່ນຢູ່ນາ ເຝົ້າກ້າເຝົ້າໄກ່ໜ້ອຍ ຮອດນາແລ້ວທຸກຄົນເອີຍ. ຮຽບຮ້ອຍເນາະທຸກຄົນ ຕອນນີ້ກໍທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງເບົາແຫຼນະ ແລະຂໍຂອບໃຈ FC ທຸກຄົນທີ່ໃຫ້ກຳລັງໃຈມາຍັງເບົາແຫຼ ໃຫ້ເປັນກຳລັງໃຈຕໍ່ເຮັດຄລິບຕໍ່ໆໄປເນາະ. ຄລິບນີ້ກໍຈົບພຽງເທົ່ານີ້.